ມາລົມເຈົ້າໂສດແທ້. ໂສດແຫຼະ. ພໍດີເລີຍ ແມ່ຢາກໄດ້ລູກເຂີຍຢູ່. ເອີຍ ຈັກຊັ້ນລົດໃດ. ເອີຍ ມາໃໝ່ພີ່ນ້ອງ ມາໃໝ່ ມາໃໝ່ພີ່ນ້ອງ ມາໃໝ່. ສຳບາຍດີ. ສະບາຍດີ. ໂດຍ ຊື່ຫຍັງນໍ? ຊື່ເກເກ. ເກເກ ເກເກ ເກ. ໂອ້ ນ້ອງເກເກ ນ້ອງເກເກ. ພາບໍ່ມຸກມາຈີບເພິ່ນນີ້ແຫຼະ. ໂອ້ ເປັນຈັ່ງໃດ ເປັນໃດ? ຮະ ເປັນໃດ ເປັນໃດ ເປັນໃດ? ນ້ອງເກເກ. ອັນນີ້ມາຄຸມນ້ອງບໍ່ນີ້? ບໍ່ ມາຄຸມ. ນ້ອງເກເກຍັງຮຽນຢູ່ບໍ່? ອອກແລ້ວ. ອອກແລ້ວ. ໂອ້ ຄິດວ່ານ້ອງເພິ່ນຍັງຮຽນຢູ່. ດຽວ ຫ້ອງໃດ? ມ.4. ຫ້ອງ ມ.4. ໂອ້ ຊິແມ່ນຮຽນຈົບບໍ່? ໂດຍ ຈົບ. ຈົບ. ໂອ້ ຍ້ອນສາເຫດໃດຈຶ່ງອອກ? ສ່ວນຫຼາຍກໍຂີ້ຄ້ານຫັ້ນແຫຼະ. ຂີ້ຄ້ານ ເວົ້າງ່າຍໆເນາະ. ໂອ້ ພະອາຈານເພິ່ນພີ່ນ້ອງ ເອົາໄວ້ຂະໜາດ ເອົາງ່າຍໆ. ໂອ້ ງາມຢູ່ບໍ່? ງາມ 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 ພີ່ນ້ອງເອີຍ. ນ້ອງເກເກ ໂອ້ ມາເຫັນນ້ອງຄົນນີ້ຄົນໜຶ່ງອີກພີ່ນ້ອງເອີຍ. ໂອ້ ບ້ານນີ້ເປັນ ມີແຕ່ຄົນເປັນຕາແພງເດີພີ່ນ້ອງ ມີແຕ່ຄົນງາມພີ່ນ້ອງເອີຍ. ມີແຕ່ຄົນງາມ ມີແຕ່ຄົນງາມ. ບຸນບັ້ງໄຟຊິບໍ່ໄດ້ມາຫຼິ້ນພີ້ບໍ່? ຂ້ອຍກໍບໍ່ຮູ້. ເປັນຫຍັງ? ໂອ້ ຍິ້ມດີພີ່ນ້ອງ ນ້ອງເກເກ. ເຂດບ້ານ ມີເຂດບ້ານ. ໄດ້ຍິນນ້ອງວ່າຊິໄປຫຍັງເກາະ ໄປຫຼັງຄັງບໍ່? ໂດຍ. ໄປຫຍັງໄປຫຼັງຄັງ? ໄປດອງເອື້ອຍ. ໂອ້ ໄປດອງເອື້ອຍ. ໄປເປັນສາວຮັບບັດ. ໂອ້ ໃສ່ຊຸດອັນດອງນີ້ຄືຊິງາມກວ່ານີ້ພີ່ນ້ອງເອີຍ. ເບິ່ງນີ້ ນີ້ກໍຍັງງາມເປັນຕາແພງອະ. ໂອ້ຍ ເສຍດາຍນ້ອງເພິ່ນຊິໄດ້ໄປກ່ອນເນາະພີ່ນ້ອງເນາະ. ເພິ່ນເວລາເພິ່ນ ໂອ້ຍ ຂ້ານ້ອຍ ໃຈດີນະ ຂອງນ້ອງຕ້ອງໝັ້ນລົງມາ. ໂອ້ ປີໜ້າມາໄດ້ໄໝ? ນີ້ເນາະພີ່ນ້ອງ. ໂອ້ ໄດ້ຍິນຢູ່ບໍ່ຕຽງວ່າຜູ້ສາວບ້ານຂ້ອຍງາມໄດ໋ວະ. ໄປບໍ່ ໄປບ້ານຂ້ອຍວະ ໄປເບິ່ງຜູ້ສາວບ້ານຂ້ອຍວະ. ມາແລ້ວງາມອີ່ຫຼີ ມີແຕ່ເຫັນຄົນງາມໆ ພີ່ນ້ອງ. ແຕ່ລະມື້ໄປໃສ? ຢູ່ເຮືອນ. ຢູ່ເຮືອນ. ຢູ່ ມີແຕ່ຢູ່ເຮືອນ. ບາງທີກໍໄປດິນນຳໝູ່ແຖວບ້ານ. ໂອ້ ໃຫ້ມັນຮອບໆວັດ ແລ້ວກໍເຊີນຊວນຄົນມາເຮັດບຸນເຮັດທານເດີ. ນີ້ນ້ອງໆນຸ່ງສິ້ນ ສວຍງາມແຮງ. ໄປ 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 ພີ່ນ້ອງ ນ້ອງເພິ່ນກໍສ່ວນຫຼາຍກໍ ໂດຍ. ມະມ່ວງຢູ່ວັດນີ້ໜ້າຈະກິນບໍ່ໄດ້ດອກເນາະ. ໂອ້ຍ ນີ້ພີ່ນ້ອງ ງາມ ງາມ ງາມ. ບັນຍາກາດດີແຮງ. ເບິ່ງນ້ອງເພິ່ນພີ່ນ້ອງເອີຍ ເປັນຕາແພງ ມາເຫັນແລ້ວກໍ ແຕ່ລະຄົນພີ່ນ້ອງ ມີແຕ່ຄົນງາມໆ. ນີ້ນ້ອງເພິ່ນກັບພີ່ນ້ອງ ຊື່ນ້ອງເກເກ. ບ່າວມຸກກະບໍ່ມັກປາກປານໃດເນາະພີ່ນ້ອງ ມາເຫັນຜູ້ສາວງາມແຮງນັ້ນຄືເກົ່າ. ຂ້ອຍກໍເຂີນເດ້ ຂ້ອຍກໍ. ແມ່ນ. ບ່າວຕຽງມາດຸຢູ່ບໍ່? ບໍ່ຮູ້ ສ່ວນຫຼາຍກໍບໍ່ໄດ້ເຫັນລາວ. ເບິ່ງຄລິບລາວຢູ່ບໍ່? ເບິ່ງຢູ່. ເບິ່ງຢູ່. ໂອ້ ຈັກໜ້ອຍລາວມາຖ່າຍເຈົ້າ ຈັກໜ້ອຍລາວແຊເຈົ້າ ລາວເປັນດັງແລ້ວແຫຼະ. ດັງແມບບໍ່? ສາເຫດອອກໂຮງຮຽນຍ້ອນຫຍັງ? ມັນ ຄັນຊິໄປຮຽນ ພັດຮຽນຢູ່ ມສ ຄຳແຮງເດ້ຊະ. ມັນໄກບໍ່? ໄກຢູ່ ໄກ. ມັນບໍ່ສະດວກ. ທາງຄອບຄົວເຮົານີ້. ໂດຍ. ອໍ ແຕ່ເພິ່ນກະອອກ ພີ່ນ້ອງ ອອກມາກະບໍ່ໄດ້ໄປທາງໃດ ບໍ່ໄດ້ໄປຫາເງິນທາງໃດບໍ່? ຫາກະມາ ຫາກະມາ ທຳອິດຢູ່ຍົມມະລາດ ໄປຢູ່ນຳເອື້ອຍ. ຍົມມະລາດ. ໂອ້ ຢູ່ຍົມມະລາດພີ່ນ້ອງ ນ້ອງເພິ່ນຫາກະມາ. ບ່າວມຸກກະທ່ຽວໄປທ່ຽວມາຢູ່ເດ້ ຍົມມະລາດຫັ້ນເດ້. ສ່ວນຫຼາຍກໍຂຶ້ນນາກາຍໄປຫາບ່າວຕຽງ ແຕ່ວ່າຍົມມະລາດກໍທ່ຽວໄປທ່ຽວມາຢູ່. ຍັງຊິໄປອີກບໍ່ນະ? ໄປ. ໄປຍົມມະລາດນະ? ໂອ້ ໄປເຮັດຫຍັງຢູ່ນະ? ເອື້ອຍເປີດເປັນຮ້ານຂາຍຢາ ແລ້ວກະຮ້ານສາຂາມີໄຊ. ອໍ ເປັນຮ້ານພະເຄື່ອງ. ພະເຄື່ອງມີໄຊເນາະ. ໄປຢູ່ຍົມມະລາດ ບ່າວຍົມມະລາດ ໂອ້ ເວົ້າແລ້ວຕອບມາຮຶບນັ້ນນີ້ ຄົນງາມຊ້ຳ. ກໍຄືຄຸ້ນໆຢູ່ເດ້ ເບິ່ງກໍຄຸ້ນໆຢູ່ ຄືເຄີຍເຫັນຢູ່. ເຄີຍເຫັນປະຈັກ. ນັ້ນແຫຼະ ຍັງເຄີຍເຫັນຢູ່ຂ້ອຍວ່າ. ເຄີຍເຫັນໄປນຳຜູ້ບ່າວບໍ່ນີ້? ບໍ່ແມ່ນ ບໍ່ມີ. ໄປຫຼິ້ນຢູ່ບໍ່ ໄປເພິ່ນກະ? ຢູ່ໃສ? ຢູ່ຍົມມະລາດນະ. ບໍ່. ຄ່ຳມາລະນອນ ບໍ່ນ້ອຍ. ເອົາ ຖ່າຍຂ້ອຍຄືນອີກບາດນີ້ ເອີຍ. ມີໄກ່ນຳອີກ ມີສອງໂຕ ພີ່ນ້ອງເນາະ. ໂອ້ ນ້ອງເພິ່ນຊິກຽມໄປງານ ມື້ໃດດອງ? ມື້ອື່ນ. ມື້ອື່ນ. ໂອ້ ກຽມໄປເປັນເຈົ້າສາວຮັບບັດພີ່ນ້ອງ. ປະມານວັນ ມື້ໃດລົງໄປຍົມມະລາດ? ດົນໆພຸ້ນແຫຼະ ເພາະວ່າຫາກະມາ. ອໍ ມາຊ່ວງຕອນສົງການນີ້ບະ? ກ່ອນ. ກ່ອນນີ້. ໂອ້ ມັນກໍບໍ່ຫາກະມາປານໃດແລ້ວ ດົນເຕີບແລ້ວ. ຢູ່ເຮືອນກໍເຮັດຫຍັງຢູ່ເຮືອນ ບໍ່ໄດ້ໄປໃສ? ປູກມັນບະ? ປູກຢູ່ບໍ່ມັນກະ? ບໍ່ໄດ້ໄປ. ໂອ້ ມີແຕ່ເຮັດ ຖ້າເຮັດວຽກ ວຽກເຮືອນຢູ່ເຮືອນ. ໂອ້ ໄປປູກມັນຂາຍພໍ່ແມ່ບະ? ລາວບໍ່ໃຫ້ໄປ. ໂອ້ ແພງລູກສາວພີ່ນ້ອງ. ນ້ອງເປັນລູກສາວກົກ? ຜູ້ກາງ. ຜູ້ກາງ. ໂອ້ ເອື້ອຍເອົາຜົວແລ້ວເອື້ອຍ. ໂອ້ ພໍ່ແມ່ບໍ່ໃຫ້ໄປເດ້ພີ່ນ້ອງເອີຍ ຮັກ ພໍ່ແມ່ເພິ່ນແພງ. ໂອ້ ແຄ່ແມ່ນຢາກມາເປັນລູກເຂີຍອີ່ພໍ່ອີ່ແມ່ ຕ້ອງຮັບລ້ຽງເພິ່ນໃຫ້ໄດ້ເດີພີ່ນ້ອງ. ໄປເຮັດວຽກບໍ່ໃຫ້ໄປນະ ຕ້ອງລ້ຽງເພິ່ນ ຕ້ອງໃຫ້ຢູ່ເຮືອນ ໃຫ້ເຮັດກິວເຮັດກິນຢູ່ເຮືອນເນາະ. ອີ່ພໍ່ອີ່ແມ່ກໍຍັງແພງນະເນາະ ຈະໃຫ້ເພິ່ນໄປໃສ່ວຽກບໍ່ໄດ້ເດີພີ່ນ້ອງເດີ. ເພາະນ້ອງເພິ່ນກະ ໂອ້ ຄັນຊິໄປໃຫ້ໄປແຂ່ງແດດກໍບໍ່ໄດ້ດອກເນາະ. ບໍ່ ຊ່ວງນີ້ແດດ ມັນແດດແຮງເດ້ຊ່ວງນີ້ເດ້. ບ່າວມຸກກໍຈົນດຳພີ່ນ້ອງເອີຍ ຕາກແດດແຕ່ລະມື້ກັບບ່າວຕຽງນະ ພາດຽວເລາະຢູ່. ກ່ຽວກໍເປັນ ເສຍດາຍແຕ່ບ້ານເຮົາບໍ່ມີນາແຊງເນາະ. ໃກ້ແມ່ນໃກ້ຊິຮອດພຸ້ນບໍ່? ໃກ້ຊິຮອດຍາມດຳນາປີແລ້ວຈຶ່ງໄປບໍ່? ນ້ອງເພິ່ນກໍພີ່ນ້ອງ ເອົາ ນັ່ງເບິ່ງນ້ອງເພິ່ນກໍນັ້ນລະພີ່ນ້ອງ ໃຫ້ພີ່ນ້ອງເບິ່ງນ້ອງເພິ່ນຍິ້ມໆຢູ່ນີ້ກໍຄືຊິນັ້ນລະ ນ້ອງເພິ່ນເປັນຕາແພງຢູ່ແລ້ວເນາະພີ່ນ້ອງເນາະ. ໂອ້ຍ ຢູ່ບ້ານນີ້ກໍມີບ່ອນໄປຫຼິ້ນບໍ່? ມີແຕ່ວ່າໄກ. ໄກບໍ່? ໄປທາງໃດ? ໄປຫຼັງຄັງພຸ້ນບໍ່? ໂດຍ ຢູ່ພຸ້ນແຫຼະ. ໂອ້ ໄກແລ້ວຄັນໄປຫັ້ນເນາະ. ນີ້ກໍບໍ່ເຄີຍມາເທື່ອດອກ ຫາກໍມາຮອດນີ້ແຫຼະ ມາທາງເສັ້ນນີ້. ຄັນໄປຫຼິ້ນກະຢູ່ພີ້ກະມີແຕ່ໄປຫຼິ້ນແຖວຍົມ ແລ້ວກະຢູ່ຫຼັງຄັງ. ໂອ້ ໄປພຸ້ນກໍໄກ ໄປພີ້ກໍໄກ. ໂດຍ. ເລີຍບໍ່ໄດ້ໄປ ເລີຍກິນຢູ່ເຮືອນເອົາ. ໄປກໍຕ້ອງໄດ້ນອນລະ ຄັນໄດ້ໄປກໍເນາະ ບໍ່ໄດ້ກັບ. ເພື່ອໃຫ້ FC ທາງອຳເພີອາກາດອຳນວຍເນາະ ເພິ່ນເບິ່ງຄລິບຂອງພວກເຮົາຢູ່. ລົງມາຫຼິ້ນດຸຢູ່ບໍ່ ຢູ່ວັດນີ້ ຫຼືວ່າຍາມມີງານຈັ່ງໄດ້ລົງມາ? ມີງານບໍ່ໄດ້ຈັ່ງລົງ. ຫຼືວ່າມາຫຼິ້ນ ມາເວລາທຸກໃຈລົງມານັ່ງຫຼິ້ນຢູ່ວັດ ປະຕິບັດທຳ. ບັດນີ້ຄຳວ່າ ໂທດເດີ ຖາມແດ່ ມີຜູ້ບ່າວແລ້ວບໍ່ນີ້? ໂສດ. ໂອ້ ນ້ອງເພິ່ນຍັງໂສດພີ່ນ້ອງ. ໂອ້ ບໍ່ວ່າຄົນມັນງາມໆ ຍັງໂສດນະ ແທ້ນີ້. ແທ້. ໂອ້ ນ້ອງເພິ່ນຍັງໂສດເດ້ພີ່ນ້ອງເອີຍ. ໂອ້ ແຈກວາບເດ້ພີ່ນ້ອງ ຈັກໜ້ອຍຊິອັນນັ້ນເພິ່ນເດ້. ເພິ່ນຍັງໂສດແທ້ບໍ່ເນາະພີ່ນ້ອງເນາະ. າະ ແຕ່ວ່າເວລາເຮົາເວົ້າກັນຊີ້ນີ້ ມັນກະໂອໂຕ້ເລີຍ ມັນອອກ. ສາວໂສດຂອງບ້ານຫຍັງເກາະ? ບ້ານຊ່າງບອນບໍ? ບ້ານຊ່າງບຶງບອນ. ບ້ານຊ່າງບຶງບອນ ໂອ້ ສາວບ້ານຊ່າງບຶງບອນ ໂອ້ ສົມບ່າວຕຽງຊວນມາແທ້ໆໃດ໋ ພີ່ນ້ອງເອີຍ ນີ້ໃດ໋. ບ່າວມຸກກໍວ່າ ໂອ້ ແມ່ນແທ້ບໍ່ ບ່າວຕຽງ ແມ່ນຕົວະບ່າວມຸກບໍ່ວະ. ບໍ່ໄດ້ນອນເລີຍໄດ໋ ບ່າວມຸກ ໄປວຽກ 12 ໂມງກາງຄືນ ເລີກ 8 ໂມງເຊົ້າ ອາບນ້ຳແລ້ວກໍມາຫາບ່າວຕຽງເລີຍ ຍັງບໍ່ໄດ້ນອນເລີຍມື້ນີ້. ນ້ອງທັບທິມ ໃຫ້ພິມໜຶ່ງ ແລ້ວລອງໄປເບິ່ງເດີ ມາຄອມເມັນເດີ ແລ້ວຖ້າຜູ້ໃດວ່າ ຍິ້ມດີເນາະ ພີ່ນ້ອງເນາະ. ໂອ້ ເນາະ ມັນກໍເປັນຕາແພງ ເປັນຕາແພງ ເປັນຕາແພງ. ໃຫ້ພິມສອງ ຫຼືງາມທັງຄູ່ ໃຫ້ພິມສາມມາ ຈັ່ງຊີ້ເລີຍເນາະ. ມີພິມສອງ ພິມສາມແລ້ວທາງນີ້. ຜູ້ໃດວ່າຜູ້ໃດໜ້າຮັກກະພິມກັນເຂົ້າມາລອງເບິ່ງ ຄອມເມັນກັນເຂົ້າມາລອງເບິ່ງ. ຄຸ້ນໆຢູ່ນະ ເບິ່ງເຫັນ ຈັກເຫັນຢູ່ໃສວະ ເຄີຍໆເຫັນຢູ່ບໍ່ວະ. ບໍ່ໃຫ້ເປັນສົ່ງນ້ອງຊົມພູ. ຮ້ານເຈົ້າໄປເຮັດວຽກຢູ່ບ້ານແຖວໆໃດ? ບໍ່ໃຫ້ລ້ຽງໝູໄວ້ຖ່າຍເກັບດອກເນາະ. ຢູ່ແຖວທາງແບກກໍເຄີຍໄປ ຂາຍໂທລະສັບຕອນນັ້ນ. ວ່າຜູ້ໜຶ່ງກໍຢາກເປັນແພດ ຢາກເປັນຄູ ອ້າຍຄືວ່າຢາກເປັນຄົນລວຍນະ. ອ້າຍ ຕິດທີ່ຕື່ນສວຍ ຄົນລວຍເລີຍບໍ່ໄດ້ເປັນ. ຢາກເປັນບໍ່ຄົນລວຍ? ກ່ອນເຮົາຊິລວຍໄດ້ ເຮົາກໍຕ້ອງຂະຫຍັນ. ພີ່ນ້ອງ ໃຫ້ພີ່ນ້ອງນັ່ງເບິ່ງນ້ອງເພິ່ນເອົາ ພີ່ນ້ອງ ບໍ່ຈັກແນວເວົ້າ ບ່າວມຸກກັບພີ່ນ້ອງ ເບິ່ງນ້ອງເພິ່ນຍິ້ມໆນີ້ກໍເປັນຕາແພງນະ ພີ່ນ້ອງເອີຍ. ຊື່ຫຍັງກໍ ນານາບໍ? ຊື່ພອນທິບ ຄັນຊື່ອັນນັ້ນລະ. ໂອ້ ຊື່ແທ້ເນາະ ຊື່ນັ້ນ ອື່ນ ຊື່ຫຼິ້ນທຳມະດາລະ ຊື່ຫຍັງກໍ ນານາ. ເກໄກ່. ອີຫຍັງກໍ? ເກໄກ່. ເອີ ເກເກ ເກເກ ເກໄກ່. ເຈເຈ ເຂົາເຈົ້າຮ້ອງ ຫຼາຍຊື່. ເອົາແຕ່ຄົນຊິຮ້ອງເນາະ. ນີ້ບໍ່ເພງສາມຄົນສາມ. ໂອ້ ຜູ້ໃດແຕ່ງໄດ້ແຕ່ງເດີພີ່ນ້ອງ ສາວໄທໂຍ. ສາວໄທໂຍ ສຽງປາກຊຸມເຈົ້ານີ້ມ່ວນເດ້ ຊຸມເຈົ້າເວລາປາກເວລາເວົ້ານະມ່ວນ ຢາກອອກຜູ້ໄທໜ້ອຍໜຶ່ງ ແຕ່ວ່າມ່ວນ. ເຈົ້າເບິດໝູ່ບ້ານເປັນຊົນເຜົ່າ ຊົນເຜົ່າ ໂດຍ ກໍຍັງມີແຜນຢູ່ຊິໄປ ຢາກໄປໄທ ຢາກໄປຫຍັງຢູ່ບໍ່ ໄປເຮັດວຽກ? ບໍ່ເຄີຍໄປ ບໍ່ຢາກໄປປານໃດ. ຍັງບໍ່ເຄີຍໄປເນາະ ຢ້ານແດ່ເນາະ. ເຂົາເຈົ້າບໍ່ໄດ້ຊວນໄປຈັກເທື່ອບໍ່ ໄປເຮັດວຽກຢູ່ໄທ? ມີໝູ່ມີຄູ່ໄປຢູ່ບໍ່? ໝູ່ຫາກໍເຄີຍໄປ ໝູ່ຫາກໍໄປຫວ່າງເດືອນກ່ອນເດືອນນີ້. ໂອ້ ຢູ່ເຮືອນ ເຈົ້າ ຈັກໜ້ອຍ ເລື່ອງອັນນີ້ເດ້ ເລື່ອງຄູ່ຄອງນະ ຈັກມີແລ້ວບໍ່? ຖ້າເປັນໄປໄດ້ຫັ້ນນະ ແບບມີຄົນມາລົມ ຢາກໄດ້ ຢາກເອົານ້ອງນີ້ ກໍພ້ອມຢູ່ບໍ່? ສົມມຸດຫັ້ນນະ ຮະ ຍັງຢາກຫຼິ້ນຢູ່ບໍ່ ຫຼືວ່າຍັງບໍ່ຢາກສ້າງຄອບຄົວ? ຍັງແບບ ຍັງບໍ່ພ້ອມ. ຍັງບໍ່ພ້ອມເນາະ ຢູ່ໄປສາກ່ອນເນາະ. ຈັກໜ້ອຍເອົາໄປ ໄປທາງໃດບໍ່ໄດ້ແລ້ວ ບັດນີ້ເອົາຜົວແລ້ວ. ເອົາ ບາງຄົນນີ້ ລຸ້ນນ້ອງນີ້ເຂົາເອົາເບິດເລີຍເນາະ ບາງຄົນເນາະ. ແມ່ນ ຢູ່ບ້ານ ເຂົາເຈົ້າເອົາແຕ່ປະມານ 16 17 ປີ ເຂົາເຈົ້າກໍເອົາ. ນີ້ຍັງແຕ່ພວກນ້ອງໆ ຍັງໂສດ. ມັນເວົ້າບໍ່ໄດ້ພີ່ນ້ອງ ຊຸມື້ນີ້ເນາະ ບາງຄົນ ໄປຫຼິ້ນໄປມາເຫັນດຽວ ຕອນມັກໄດ໋ເນາະ ມັກ ລົມທຳອິດນີ້ລະມັກແຮງ ສ່ວນຫຼາຍເຂົາເຈົ້າມັກເອົາດຽວ ມາເຫັນດຽວ ມັກດຽວ ມັກດຽວແຮງເລີຍ ແບບຄົນບໍ່ໄດ້ເຄີຍລົມດຽວຫັ້ນນະ ມັກ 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 ເອົາດຽວເລີຍຊ່ວງນີ້. ປະສົບການເຈົ້າບໍ່ຈັກ. ບໍ່ ມັນແບບຄົນບໍ່ເຄີຍເຫັນດຽວ ບໍ່ເຄີຍລົມໃຜຫັ້ນນະ ແບບເດັກນ້ອຍຫັ້ນນະ ມາລົມດຽວລະມັກແຮງເດ້ຊ່ວງນີ້ ລະເອົາດຽວ ບາງຄູ່ກະໄດ້ປະດຽວກະມີແມ່ນບໍ່? ນ້ອງເດ ບໍ່ວ່າຊຸມື້ນີ້ຍັງບໍ່ມີໃຜມາລົມເລີຍ. ມີຢູ່ປະຈະ ມີຢູ່ບໍ່ຊຸມື້ນີ້? ໂອ້ ດຽວ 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 ດຽວ. ອະໄລ ອະໄລ ອ້າວ ມາລັກລົມສາວຢູ່ນີ້ ອ້າວ ເຂົາມາຈີບກັນຢູ່ຕົງນີ້ເຫລອ? ອ້າວ ບໍ່ເອົາກ້ອງອອກ ດຽວໆ ເປັນຈັ່ງໃດຜູ້ບ່າວມາລົມເລີຍ ເອີ ນີ້ ເຂົາມາລົມເຈົ້າໂສດແທ້ ໂສດແດ່ ພໍດີເລີຍ ແມ່ຢາກໄດ້ລູກເຂີຍຢູ່ ໂອ້ຍ ຈັກຊັ້ນໂລດໃດ ໂອ້ ຮຽບຮ້ອຍຊະ ເອົາ ດຽວບໍ່ລົບກວນ ດຽວໄປຫັ້ນໜ້ອຍໜຶ່ງກ່ອນເດີ ເຈົ້າ ດຽວຈະເຈີກັນເດີ ເຈົ້າ ເຈົ້າ ໃຫ້ລົມເອົາໂລດ ເສຍອາຍ ລົມເອົາໂລດ ໂອ້ ມາເຈີເນື້ອຄູ່ຢູ່ວັດນີ້ເນາະ ເອີ ນີ້ໆ ຢາກສັນຍາຫຍັງກໍສັນຍາໂລດ ອັນນີ້ຄືວັດ ມີພະນຳອີກ ສັກສິດ ເອີ ເຮີ້ຍ ຢູ່ມາ ຂ້ອຍກໍຢູ່ມາຫຼາຍປີແລ້ວ ບາງຄົນກໍແມ່ນແທ້ໃດ໋ ບາງຄົນໄປແຕ່ລະບ້ານນະ ເຂົາເຈົ້າວ່າ ໂອ້ຍ ມີລູກມີເມຍແລ້ວ ເຂົາເຈົ້າວ່າ ແມ່ນບໍ່ ກໍຄິດ ແມ່ນແທ້ບໍ່ຈັກ ບໍ່ ຍັງບໍ່ໄດ້ເອົາ ຍັງບໍ່ມີຄອບຄົວ ໄປພໍໄດ້ແຕ່ໃຫ້ບ່າວຕຽງຢອກນັ້ນແຫຼະ ມີແຕ່ບ່າວຕຽງນັ້ນແຫຼະໄປ ພວກລາວພໍໄດ້ຢອກ ຍັງຫາເງິນຫາຄຳຊະກ່ອນ ຄືຊຸມື້ນີ້ກໍແມ່ນຊິເອົາ ສົມມຸດຄຳເນາະ ບາດໜຶ່ງກໍເທົ່າໃດລະດຽວນີ້ 34 35 ລ້ານລະ ຄ່າດອງກໍຕ້ອງມີເທົ່າໃດ ຄ່າດອງຕ່ຳສຸດ ເອົາ ຊຸມື້ນີ້ເຂົາເອົາຄ່າດອງ ປະມານ 10 ສ່ວນຫຼາຍກໍປະມານ 20 ພຸ້ນແຫຼະ 20 ເນາະ ເອົາ 20 ແລ້ວກໍເບຍຕ່າງຫາກບໍ່? ໂດຍ ເບຍເຂົາເຈົ້າເອົາຢູ່ບ້ານນີ້ປະມານ 20 20 ປາຍ 30 ໂອ້ ບໍ່ນັ້ນເນາະ ກໍເຫັນໃຈທາງເຈົ້າສາວຢູ່ເດ້ເນາະ ແບບນີ້ ສົມມຸດເບຍເຈົ້າບ່າວນີ້ປະມານ 20 ເນາະ ຫຼືວ່າ 30 ໄປ ມາເຂົາພ້ອມເງິນ 20 ລ້ານ ຄຳບາດໜຶ່ງ ເງິນ 20 ລ້ານນັ້ນໜ້າຊິບໍ່ຍັງ ບໍ່ມຸກວ່າເນາະ ໂດຍ ບາງທີກໍບໍ່ພໍ ເອີ ບໍ່ພໍແມ່ນແທ້ ເຮັດດອກ ທັງເຈົ້າສາວກໍໜ້າຊິບໍ່ໄດ້ຫຍັງຫຼາຍດອກເນາະ ໜ້າຊິບໍ່ໄດ້ຊ້ຳ ໄດ້ເປັນໜີ້ຊ້ຳບາງບ່ອນ ເອີ ສ່ວນຫຼາຍກໍເຂົາເຈົ້າກໍໄດ້ແຕ່ຄຳຫັ້ນແຫຼະ ສ່ວນຫຼາຍ ແມ່ນໆ ກໍເຫັນໃຈທາງຝ່າຍຍິງຢູ່ເດ້ພີ່ນ້ອງ ທາງຝ່າຍຊາຍກໍຄ່າດອງ ເອົ້າ ເປັນໃຜວະອັນນີ້ ກໍເຫັນໃຈຢູ່ ບາງເທື່ອເບຍ 30 ລັງ ທາງເຈົ້າບ່າວເອົາມາບໍ່ພໍ ທາງເຈົ້າສາວກໍໄດ້ຊື້ຄືເກົ່າເນາະ ໂດຍ ແຂກບໍ່ເມືອກັນນີ້ຄືເກົ່າພີ່ນ້ອງເອີຍ ແບບນັ້ນໃດ ຕອນນັ້ນກໍຍັງຕໍ່ດຽວແທ້ຕໍ່ດຽວວ່າ ແພງ ບັດເງິນນັ້ນກໍມາຊື້ເບຍໃຫ້ເຂົາເຈົ້າກິນຄືເກົ່າ ຊຸມື້ນີ້ເພື່ອຊິເຮັດນ້ຳເຂົ້າປຸ້ນໄດ້ກໍເບິດເປັນລ້ານສອງລ້ານ ຊື້ຜັກຊື້ຫຍ້າເນາະ ມັນທຳມະດາ ເພື່ອໃຊ້ລູກໄດ້ເມຍກໍພີ່ນ້ອງເອີຍ ໂອ້ ຊຸມື້ນີ້ ຄືນ້ອງເພິ່ນກະເລີ່ມລະ ເລີ່ມລະ ໂທດເດີ ນ້ອງອາຍຸຈັກປີລະປີນີ້? 20 ນີ້ 20 ແລ້ວເດ້ 21 22 ກໍພໍດີ ເອົາລູກເອົາຜົວ 21 ປີໜ້າພໍດີແລ້ວນະ 21 22 ເນາະ. ເອົ້າ ເຂົາເຈົ້າຂຶ້ນລົງມາຫຼາຍເດ້ ເອົ້າ ພີ່ນ້ອງເອີຍ ເອົາມາໃຫ້ພີ່ນ້ອງ ໄປ ດຽວເຮົາເມືອເຮືອນນ້ອງເພິ່ນ ເມືອລະ ມາເຈີທີມງານອີກພີ່ນ້ອງ ໄປ ດຽວພາບ່າວມຸກມາລົມ ໂອ້ ຈີບ ໄປປ່ຽນເສື້ອ ໄປປ່ຽນນີ້ກໍໄດ້ ເອີ ໃສ່ເສື້ອ ຢູ່ໃນບ່ອນນີ້ຫາອີ່ຫຼີ ໂອ້ ພຸ້ນແຫຼະເລີຍ ອີ່ຫຼີນີ້ ປີໜ້າມາເນາະ ໂອ້ ຕາແພງ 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 ເຈີ ເອີ ນຸ່ງສິ້ນງາມໄປອີກແບບນີ້ພີ່ນ້ອງ ເຫັນບໍ່ພີ່ນ້ອງ ສາວລາວເຮົາຕ້ອງນຸ່ງສິ້ນເນາະພີ່ນ້ອງເນາະ ໂອ້ ເວລາເຂົ້າວັດເຂົ້າວາແບບນີ້ພີ່ນ້ອງ ນຸ່ງສິ້ນ ໂອ້ຍ ມັນບັງ ງາມ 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 ໂອ້ ຢ່າລະ ໄປພີ່ນ້ອງ ກັບເມືອເຮືອນພີ່ນ້ອງ. ນ້ອງເພິ່ນ ມາເຮືອນແລ້ວພີ່ນ້ອງເອີຍ. ເອົ້າ ຄລິບນີ້ກໍ ມາເຮືອນນ້ອງເພິ່ນແລ້ວ ພີ້ ຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ເນາະ ຄລິບນີ້ກໍຊິຂໍຈົບພຽງນີ້ເດີພີ່ນ້ອງ. ຂອບໃຈພີ່ນ້ອງ FC ເບິດທຸກຜູ້ທຸກຄົນ ຕິດຕາມຊ່ອງມຸກບັນນາເນາະພີ່ນ້ອງເນາະ. ມີແຕ່ຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ດຽວຄລິບຕໍ່ໄປ ບ່າວຕຽງເພິ່ນຈັດໃຫ້ ຈັກມີຫຍັງອີກ. ຂອບໃຈຫຼາຍໆ ພີ່ນ້ອງເອີຍ.